ເອົາ ສະບາຍດີພໍ່ແມ່ພີ່ນ້ອງທີ່ເຄົາລົບເນາະ. ມື້ນີ້ຂ້າພະເຈົ້າຊິມາເວົ້າເລື່ອງນາງຜູ້ອຳນວຍການໂຮງໝໍ BOL ນີ້ເນາະ. ໂອ້ ປະເທດລາວເຮົາເປັນຫຍັງຄືເປັນຈັ່ງຊີ້ເນາະ? ເປັນຫຍັງຄືປ່ອຍໃຫ້ພວກພັກລັດນີ້ ພວກມີໜ້າທີ່ຢູ່ໃນພັກລັດນີ້ ເຮັດຕາມອຳເພີໃຈຂະໜາດນີ້? ຂ້ອຍບໍ່ເຂົ້າໃຈນະ. ເຫັນບໍ່? ປະເທດລາວມັນຈັ່ງເນົ່າເໝັນ ມັນຈັ່ງເນົ່າເຟະແບບນີ້ນະ. ໂອ້ຍ ຕາຍ ຂ້ອຍເຫັນແລ້ວແບບເປັນຕາສົງສານປະເທດລາວນະ. ອັນທີ່ເວົ້ານະ ມັນຈັ່ງເຖື່ອນອີ່ຫຼີ ມັນເຖື່ອນໂພດແລ້ວ ມັນເຖື່ອນໂພດແລ້ວ ລູກນ້ອງພວກມຶງເຮັດນີ້ນະ. ມຶງເບິ່ງເອົາ ຄ້າອະໄວຍະວະເຖື່ອນ ປູກຖ່າຍອະໄວຍະວະເຖື່ອນ. ອັນນີ້ຕ້ອງຂໍຂອບໃຈ ຫຼືວ່າຂໍສັນລະເສີນນັກຂ່າວ ຣີພອດເຕີ ຂອງນັກຂ່າວຣີພອດເນາະ ຂອງໄຕ້ຫວັນເນາະ ສາຂາໄຕ້ຫວັນ. ໂອ້ ລາວເຮັດ ລາວສ່ຽງຊີວິດເດ້ນະ ທີ່ເຂົາໄປເຮັດຂ່າວນະ ທີ່ເຂົາໄປເອົາຂໍ້ມູນອອກມາໄດ້ນະ ອອກມາເປີດໂປງໄດ້ນີ້ນະ. ແຕ່ວ່າເມືອງລາວນີ້ ໂອ້ ບໍ່ພາກັນເຮັດອີ່ຫຍັງເລີຍ ຕາຍແລ້ວ. ມັນມີແຕ່ສັ່ງໂຈະໄວ້ຊື່ໆ. ເບິ່ງເຈົ້າຂອງຜູ້ອຳນວຍການມາທ່ຽວປາຣີເສີຍສະບາຍ ທອງກິນ. ໂອ້ ສູນີ້ມັນເອົາເງິນຄ້າອະໄວຍະວະມະນຸດນີ້ນະ ຄ້າມະນຸດນີ້ນະ ມາທ່ຽວເສີຍ ລວຍຄົນດຽວ. ສູນີ້ເຫັນແກ່ເງິນອີ່ຫຼີ ສູນີ້ມັນເຫັນແກ່ລາຍໄດ້ອີ່ຫຼີ. ສູບໍ່ຄິດເຖິງເພື່ອນມະນຸດນຳກັນ. ຄັນສູຊິເຮັດ ສູເຮັດໃຫ້ມັນຖືກກົດໝາຍໂລກເຂົາ. ອັນນີ້ສູເຮັດບໍ່ຖືກກົດໝາຍໂລກ ສູເຮັດແຕ່ຖືກກົດໝາຍແຕ່ບ້ານສູແຫຼະ ເມືອງລາວນັ້ນແຫຼະ ປະເທດລາວນັ້ນແຫຼະ. ຄັນວ່າສູເປັນຄົນເຮັດເອງ ເປັນຫົວໜ້າກົມຕວດອັນນັ້ນອີກ ຕວດອີ່ຫຍັງກໍ ກົມການແພດຫັ້ນນະ ບັກຜົວມັນຫັ້ນນະ. ໂອ້ ຕາຍແລ້ວ ສູນີ້ພາກັນເຮັດພິລຶກອີ່ຫຼີ. ສູບໍ່ສົງສານບໍ່ ປະຊາຊົນເຂົາເປັນແນວໃດ? ຮະ ສູບໍ່ສົງສານປະເທດລາວນີ້ບໍ່? ປະເທດລາວມັນແຮງ ມັນແນວບໍ່ມີແນວດີເລີຍ ແຮງໜັກກັນໄປໃຫຍ່ເລີຍ. ຂ່າວອອກທົ່ວໂລກ ສູບໍ່ອາຍຫວາ? ກູເຫັນແລ້ວກູອາຍແທນຫວາ. ກູບໍ່ຢາກວ່າແລ້ວນະ ວ່າກູເປັນຄົນລາວນະ ບໍ່ແມ່ນຫຍັງດອກນະ. ເຫັນສະພາບແບບນີ້ເສຍຊື່ໝົດຄົນລາວ ສະພາບແບບນີ້ນະ. ໝໍກໍໝໍເຖື່ອນມາຈາກເມືອງເຈັກອີກ ໝໍເຖື່ອນມາຈາກຈີນອີກ ເຮັດປູກຖ່າຍໝາກໄຂ່ຫຼັງກໍໄດ້. ໂອ້ລາລາ ສູນີ້ເຮັດເປັນຂະບວນການອີ່ຫຼີ ແລະຈ່າຍເງິນສົດອີກຕ່າງຫາກ ບໍ່ມີການຈ່າຍເງິນແບບຜ່ານທະນາຄານ ບໍ່ໃຫ້ມີຮ່ອງຮອຍຫຍັງອີກ. ກໍສະແດງວ່າສູເຮັດຜິດກົດໝາຍ. ສູບໍ່ໄດ້ເຮັດຖືກຂາວສະອາດ ບໍ່ໄດ້ຜິດກົດໝາຍ ບໍ່ໄດ້ຖືກກົດໝາຍ ສູເຮັດນະ. ໂອ້ຍ ຕາຍລະ ຮູ້ເຊິ່ງໃດອາຍໄປເຖິງນັ້ນ. ສູເຮັດໃຫ້ປະເທດຊາດນີ້ເສື່ອມເສຍ ແລະທາງການລາວກໍຍັງເສີຍຕຸ້ຍຢູ່ ຍັງບໍ່ພາກັນຈັບກຸມ ຫຼືວ່າຖະແຫຼງຂ່າວຈາກການຈັບກຸມ ຫຼືຫຍັງຕ່າງໆ ກໍວ່າໄປ ມີແຕ່ສັ່ງໂຈະຊື່ໆ. ໄປໃສລະ? ບໍ່ແມ່ນໂຕນໜີລະບໍ ຫຼືແນວໃດ? ຈັບທຳແມ ເຮັດໃຫ້ປະຊາຊົນເບິ່ງທຳແມ ເຮັດໃຫ້ມັນໜ້າເຊື່ອຖືນະແມ ການນຳພາຂອງສູນະ ໃຫ້ມັນໜ້າເຊື່ອຖືນະແມ. ເອົາ ເທົ່ານັ້ນ ຝາກເຖິງບັກທອງລຸນເດີ ເຮັດຈັ່ງໃດກໍເຮັດເດີ ກັບລູກນ້ອງພວກມຶງເດີ.